ສະບາຍດີທຸກຄົນ ມາອອກກຳລັງກາຍນຳກັນເດີ້. ມື້ນີ້ມີເວລາວ່າງ ພີ່ນ້ອງກໍອອກມາຍ່າງເບິ່ງອາກາດ ເບິ່ງນົກເບິ່ງໜູ ທຳມະຊາດກໍງາມໆ ພີ່ນ້ອງເອີຍ. ທຳມະຊາດຍາມຊັມເມີ ຍາມຮ້ອນ ໄປຫາຍ່າງຫຼິ້ນຈັ່ງຊີ້ແຫຼະ ເພື່ອໃຫ້ສຸຂະພາບເຮົາແຂງແຮງ. ຄົນກໍຍ່າງຫຼາຍໆເດ້ ແຕ່ວ່າບໍ່ໄດ້ຖ່າຍເອົາເຂົາຫຼາຍດອກພີ່ນ້ອງ. ສອງສາມມື້ທີ່ຜ່ານມາພາຍຸເຂົ້າ ຝົນກໍຕົກແຮງໆ ນ້ຳກໍຖ້ວມຫຼາຍໝ່ອງ ຕົ້ນໄມ້ກໍຫັກ ພີ່ນ້ອງເອີຍ. ຈັ່ງຊີ້ແຫຼະເນາະ ຝົນຟ້າອາກາດ ມື້ດີມື້ຮ້າຍ ພີ່ນ້ອງເອີຍ ເຮົາບໍ່ຮູ້ເລີຍວ່າຊິເປັນຈັ່ງໃດ. ບາງມື້ກະອາກາດກະດີດີ ຈັກໜ້ອຍໜຶ່ງກະຮອດຍາມໜາວມາອີກແລ້ວພີ່ນ້ອງ. ອັນນີ້ຢູ່ພາກເວສໂຕພີ່ນ້ອງ ໄປຫາຍ່າງອີລົມຊົມວິວ. ພີ່ນ້ອງມີເວລາກະຢ່າລືມພີ່ນ້ອງເອີຍ ອອກກຳລັງກາຍເພື່ອໃຫ້ຊີວິດເຮົາແຂງແຮງ ເພື່ອໃຫ້ເຮົາໄດ້ມີຈິດໃຈເບີກບານ ສະໝອງປອດໂປ່ງເດ້ພີ່ນ້ອງເອີຍ. ເຫັດກໍອອກແຖວພາກນີ້ ແຕ່ວ່າບໍ່ໄດ້ຫາມັນດອກ ບໍ່ກ້າກິນພີ່ນ້ອງ ບໍ່ຄືເຫັດຢູ່ປະເທດເຮົາເດ້. ຢູ່ລາວນີ້ ໂອ້ຍ ເກັບຢູ່ໃສມາແກງກະແຊບ ຢູ່ນີ້ບໍ່ກ້າກິນດອກພີ່ນ້ອງເອີຍ. ທຳມະຊາດຕົ້ນໄມ້ໃບຫຍ້າງາມໆ. ບາຍເດີພີ່ນ້ອງເດີ ບາຍບາຍ.